ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫົກງານ, ສຳລັບໃຜທີ່ຕ້ອງການງານ ບໍ່ວ່າຊິເປັນງານຄູ່ງານດ່ຽວ ສາມາດເຂົ້າມາກອກໃບສະໝັກກັນໄວ້ໄດ້ເລີຍເນາະ, ຢູ່ທີ່ຈະລັນສະໜິດວົງ 82 ມາງ່າຍເດີທຸກຄົນ. ງານທີໜຶ່ງຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຈັງຫວັດອຸດອນລາຊະທານີເນາະ, ຢູ່ອຸດອນ. ມີນາຍຈ້າງຢູ່ສີ່ຄົນ, ບໍ່ມີສັດລ້ຽງ, ຂໍຄົນທີ່ໄປຢູ່ອຸດອນກັບນາຍຈ້າງໄດ້. ອັນນີ້ຄືງານທີໜຶ່ງເນາະ, ກິນຟຣີຢູ່ຟຣີກັບນາຍຈ້າງ. ແລ້ວກໍງານທີສອງຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ. ໝ່ອງເຮັດງານນີ້ແມ່ນຢູ່ລາມອິນທາ, ມີນາຍຈ້າງຢູ່ສີ່ຄົນ, ບໍ່ມີສັດລ້ຽງເນາະ. ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 3 ເດືອນ, ດູແລທຸກຢ່າງທີ່ກ່ຽວກັບນ້ອງ. ແລ້ວກໍງານທີສາມຈະເປັນງານແມ່ບ້ານກຶ່ງດູແລຜູ້ສູງອາຍຸ, ເງິນເດືອນແມ່ນເລີ່ມຕົ້ນຢູ່ທີ່ 13,000 ບາດ. ໝ່ອງເຮັດງານນີ້ແມ່ນຢູ່ສາທອນນີ້, ມີນາຍຈ້າງຢູ່ສອງຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ດູແລຜູ້ສູງອາຍຸ 60 ປີ, ດູແລທຸກຢ່າງທີ່ກ່ຽວກັບຜູ້ສູງອາຍຸ, ຈັດຢາໃຫ້ມື້ໜຶ່ງສາມເວລາ ແລ້ວກໍຫາເຂົ້າໃຫ້ກິນມື້ໜຶ່ງສາມເວລາເນາະ. ແລ້ວກໍງານທີສີ່ຈະເປັນງານແມ່ບ້ານໄປເຊົ້າເຢັນກັບເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ອິດສະຫຼະພາບ, ມີນາຍຈ້າງສີ່ຄົນ, ເຂົ້າງານນີ້ 7 ໂມງ 00 ເລີກງານ 7 ໂມງ 30 ນາທີເນາະ, ທຳງານຈັນເຖິງສຸກ. ແລະ ງານທີຫ້າຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ບ່ອນເຮັດງານນີ້ແມ່ນຢູ່ຈັງຫວັດຕາດເນາະ, ມີນາຍຈ້າງຢູ່ຫ້າຄົນ, ບໍ່ມີສັດລ້ຽງ, ຂໍຄົນທີ່ເດີນທາງໄປຢູ່ຕາດກັບນາຍຈ້າງໄດ້. ແລ້ວກໍງານສຸດທ້າຍ ງານທີຫົກ ເປັນງານແມ່ບ້ານທົ່ວໄປອີກເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ລຳປາງ. ງານສຸດທ້າຍນີ້ຄືງານຄູ່, ຕ້ອງການເປັນຄູ່ ແຕ່ວ່າຄູ່ຜູ້ຍິງເດີ, ບໍ່ແມ່ນຄູ່ຜູ້ຊາຍເນາະ. ໃຜທີ່ຕ້ອງການງານຄູ່ ຢ່າລືມເຂົ້າມາກອກໃບສະໝັກໄດ້ເດີ. ຢູ່ລຳປາງນີ້ມີນາຍຈ້າງສີ່ຄົນ, ມີໝາສີ່ໂຕ ແຕ່ບໍ່ຕ້ອງດູແລເນາະ. ງານມື້ນີ້ກໍເບິດສ່ຳນີ້ເດີທຸກຄົນ. ສຳລັບໃຜທີ່ເຄີຍເຂົ້າມາກອກໃບສະໝັກແລ້ວ ຍັງບໍ່ທັນໄດ້ງານ ກໍແຈ້ງລະຫັດເຈົ້າຂອງເຂົ້າມາໄດ້ເລີຍເນາະ. ຫຼືໃຜທີ່ຍັງບໍ່ທັນໄດ້ເຂົ້າມາກອກໃບສະໝັກ ກໍສາມາດເຂົ້າມາກອກໃບສະໝັກໄດ້ເລີຍ, ເຂົ້າມາງ່າຍເດີທຸກຄົນ, ຕິດຖະໜົນໃຫຍ່ແບບນີ້ເລີຍເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກ. ສຳລັບມື້ນີ້ສະບາຍດີ.